ອ້າວ ບາດນີ້ເຮົາມາເບິ່ງວິທີສາທິດການພິມ ປິ່ນຂໍ້ສາຍເນາະ ສຳລັບເຄື່ອງປຣິນເຕີແຄນອນລຸ້ນ MK2600 ເນາະ. ຂັ້ນຕອນທຳອິດເນາະ ເຮົາໄດ້ໝຶກມາ ອັນນີ້ຄືໝຶກມາໃໝ່ໆເນາະ. ເຮົາແກະຕົວນີ້ອອກ ແກະຕົວນີ້ອອກ ໃສ່ໝຶກ ໃສ່ໝຶກເຂົ້າໄປຈັ່ງຊີ້ ປັບ ອັນຕົວນີ້ເນາະ ສາມາດຖອດອອກໄດ້ນີ້ ໃສ່ຂໍ້ສາຍ ແລະ ບາດນີ້ເຮົາມີສາຍເນາະ ຂະໜາດ 3 ມິນ ເຮົາຊິໃສ່ ແຕ່ວ່າມັນເປັນ 6 ມິນ ອັນນີ້ ວິທີໃສ່ເນາະ ໃສ່ຢູ່ຮູ ມັນມີຮູຢູ່ນີ້ເນາະ ຊຸກເຂົ້າໄປ ນີ້ ສອດເຂົ້າມາ ນີ້ ນີ້ ໃຫ້ມັນຢູ່ລະດັບນີ້ໄວ້ກ່ອນເນາະ ແລະ ເຄື່ອງນີ້ສາມາດປິ່ນລາເບວເນາະ ສະຕິກເກີທີ່ເປັນແຜ່ນປ້າຍ ແບບແຜ່ນແປໆນີ້ໄດ້ອີກເນາະ ສາມາດປ່ຽນໃສ່ຈັ່ງຊີ້ໄດ້ເລີຍ. ແຕ່ເຮົາສາມາດເລືອກວ່າເຮົາຊິພິມໃສ່ແທັກຂໍ້ສາຍແບບໃດເນາະ ຄືຕົວນີ້ເຮົາໃສ່ໂຕເປັນຫໍ່ກົມເນາະ ສຳລັບຂໍ້ສາຍ. ເມື່ອເຮົາໃສ່ມາແບບນີ້ແລ້ວເນາະ ປິດຝາໄວ້. ປິດຝາໄວ້ ເປີດເຄື່ອງ. ເປີດເຄື່ອງຂຶ້ນມາ ເມື່ອເປີດເຄື່ອງຂຶ້ນມາ ທຳອິດເນາະ ເຮົາມາລົບ ເຄຍຂໍ້ມູນເກົ່າກ່ອນເນາະ ເວລາເຮົາປິ່ນມັນຈະບໍ່ໄດ້ຊ້ຳຂໍ້ມູນເກົ່າທີ່ເຂົາເຄີຍພິມໄວ້ເນາະ. ລົບເນາະ ກົດ Delete All Del All Text Online ນີ້ກໍມາກົດ Enter ກົດ Enter ອີກ ຖືວ່າສາມາດພິມໄດ້ແລ້ວຕອນນີ້. ເຮົາຊິພິມ TX02 TF01 ເນາະ ກົດ Shift TX01 ຈ້ຳ B8 B8 ສອງຈ້ຳ ກົດ Shift 32 32 ເຮົາຈະກົດພິມອີກຕໍ່ໄປ ເຮົາກໍກົດ Enter. ຕອນນີ້ເຮົາໄດ້ຂໍ້ມູນໜຶ່ງໂຕແລ້ວ ກົດ Enter ກໍພິມໄປ TX01 TX01 ຈ້ຳເມັດ 32 32 ກົດ Shift ເອົາຂໍ້ມູນເທິງ B8 ກົດ Shift B8. ກໍລະນີມັນຂຶ້ນແປດສອງໂຕ ບາດນີ້ເຮົາຢາກໄດ້ໂຕດຽວ ເຮົາກົດ Backspace ເນາະ ລົບອອກ ນີ້ ກົດ Enter. ບາດນີ້ເຮົາຢາກປິ່ນອອກອັນເນາະ ຂໍ້ມູນ ເຮົາກໍກົດປິ່ນ. ອັນນີ້ເປັນສາຍເນາະ ອັນນີ້ເປັນສາຍ ເປັນທໍ່ ເຮົາຊິເລືອກວ່າເຮົາຊິພິມດ້ວຍທໍ່ຈັ່ງຊີ້ເນາະ. ຄັນຊິພິມດ້ວຍໂຕນີ້ເນາະ ແຜ່ນແປໆນີ້ ເຮົາຕ້ອງປ່ຽນແຜ່ນແປໆ ແລ້ວກະປ່ຽນມາໃສ່ຕົວທູບນີ້. ແຕ່ຕອນນີ້ເຮົາຊິພິມໃສ່ທໍ່ຕົວນີ້ ກົດ Enter ໄປ. ຂະໜາດເນາະ ເຮົາເອົາຂະໜາດຂອງທໍ່ນີ້ ເຮົາຊິໃຊ້ ໃສ່ຂະໜາດນີ້ກໍໄດ້ເນາະ ແຕ່ວ່າຕົວຈິງເຮົາໃຊ້ຂະໜາດສ່ຳນີ້. ກົດ Enter ໄປ. ນີ້ ອັນນີ້ແມ່ນຈຳນວນທີ່ເຮົາຊິພິມເນາະ ຂໍ້ມູນທີ່ເຮົາປິ່ນສອງຂໍ້ມູນກີ້ນີ້ ເຮົາສາມາດພິມໄດ້ເປັນ 10 ຊຸດເນາະ ແຕ່ວ່າເຮົາຊິເອົາຊຸດດຽວ ປິ່ນອອກ. ຕອນນີ້ມັນບອກວ່າບໍ່ມີຂໍ້ມູນ.